ສະບາຍດີ ສະບາຍດີທ່ານຜູ້ຊົມເນາະ, ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ ບ່າວບຸນນຳກໍເຫັນດີເຫັນພ້ອມກັບ FC ເນາະ ທີ່ໄດ້ແນະນຳຫຼາຍໆຢ່າງພີ່ນ້ອງເອີຍ ໃນການທີ່ວ່າເອົາຍາຍມີອອກມາເນາະ. ຖືວ່າໜຶ່ງ ສອງ ສາມ ກໍຖືວ່າຕົກລົງ ກໍຖືວ່າໜຶ່ງ ຈ້າງຄົນພີ່ນ້ອງເອີຍເນາະ, ຈ້າງຄົນໄປຫາມໃສ່ເຮັດເປ້ ຫາມແມ່ເຖົ້າມີອອກມາພີ່ນ້ອງເອີຍ, ກໍຊິແມ່ນພາກັນຈັດການແນວນັ້ນແຫຼະພີ່ນ້ອງເນາະ. ກໍຊິໄດ້ລະດົມເອົາທາງຜູ້ໃດທີ່ຈະເຂົ້າໄປໄດ້, ຄັນວ່າໄປຫາບ່າວຄຳນ້ອຍກໍບໍ່ຮູ້ຈຸດທີ່ຢູ່ ອີ່ຫຍັງຕ່າງໆ ພີ່ນ້ອງເອີຍເນາະ. ກໍຖືວ່າຕົກລົງເຫັນດີພີ່ນ້ອງ, ການໄດ້ເຂົ້າໄປຄັ້ງນີ້ກໍຊິແມ່ນໄປເບິ່ງວ່າແມ່ເຖົ້າມີຊິຢູ່ບໍ່ ຫຼືວ່າແມ່ເຖົ້າມີຊິອີ່ຫຍັງຕ່າງ, ເຮົາຊິໄດ້ໂອ້ລົມແບບນັ້ນກ່ອນພີ່ນ້ອງເນາະ. ແຕ່ວ່າຫຼັກໆແລ້ວເຮົາກໍຊິໄດ້ລະດົມໃຫ້ລາວອອກມາ ແລ້ວກໍຊິໄດ້ຈ້າງຄົນໄປເປ້ໄປຫາມອອກມາແຫຼະພີ່ນ້ອງເອີຍເນາະ. ແລ້ວກະອີກຢ່າງພີ່ນ້ອງ ພິເສດທີ່ສຸດພີ່ນ້ອງເນາະ, ຖືວ່າດີອົກດີໃຈ ຂອບອົກຂອບໃຈທາງ ມີພີ່ນ້ອງເຜົ່າຕອງເຫຼືອງພີ່ນ້ອງເນາະ, ຢູ່ທາງຝັ່ງປະເທດໄທເຮົາພີ່ນ້ອງ, ເພິ່ນກະຈົບປະລິນຍາຕີເດ້ພີ່ນ້ອງ, ເພິ່ນຕາມຫາຍາດພີ່ນ້ອງເນາະ, ເພິ່ນຕາມຫາຍາດ ກໍຖືວ່າມາຮອດມາເຖິງ ແລ້ວເພິ່ນກໍຢູ່ໃນຂະບວນການຂອງຊົນເຜົ່າ ກວມຢູ່ໃນ 10 ຊົນເຜົ່າພີ່ນ້ອງ ຢູ່ໃນປະເທດໄທ 16 ເບາະເນາະ ປະມານນັ້ນແຫຼະ. ຖືວ່າເພິ່ນໄດ້ເຂົ້າມາຮອດບ່າວບຸນນຳພີ່ນ້ອງ, ເຊິ່ງນຳພາໂດຍອາຈານສີທົນເນາະພີ່ນ້ອງເນາະ, ຢູ່ທາງຄະນະຮັບຜິດຊອບຢູ່ທາງມະຫາວິທະຍາໄລສຸພານຸວົງ ນະຄອນຫຼວງພະບາງພີ່ນ້ອງ. ໃນນັ້ນເດີນທາງມາຄັ້ງນີ້ກໍມີທັງຕົວແທນຂອງຊົນເຜົ່າອາຄາທີ່ຢູ່ຫວຽດນາມ, ທີ່ຢູ່ຈີນ, ແລ້ວກໍມີທັງພີ່ນ້ອງເຜົ່າຕອງເຫຼືອງ ໂດຍສະເພາະກໍຄືພີ່ຕິກພີ່ນ້ອງເນາະ, ເພິ່ນຊື່ຫຼິ້ນຊື່ພີ່ຕິກ, ຊື່ແທ້ເພິ່ນລະແມ່ນຊື່ ພີ່ອະຣັນຍາເນາະ ພະນາໄພ ພີ່ນ້ອງເອີຍເນາະ, ຊື່ແທ້ເພິ່ນ. ເຊິ່ງເພິ່ນກໍຈົບປະລິນຍາຕີຢູ່ທາງ ເປັນພີ່ນ້ອງເຜົ່າຕອງເຫຼືອງ, ເພິ່ນແບບວ່າເພິ່ນກໍຢູ່ໃນຄະນະທີ່ວ່າຮັບຜິດຊອບໃນການເບິ່ງແຍງຊົນເຜົ່າ ແລ້ວກໍຕາງໃນນາມທີ່ວ່າມາຕາມຫາຍາດພີ່ນ້ອງເອີຍເນາະ. ສ່ວນລາຍລະອຽດກໍຈະແມ່ນຊ່ອງນ້ອງນົກນ້ອຍເນາະ, ກໍຖືວ່າໄດ້ຖ່າຍໜ້ອຍໜຶ່ງ. ເພິ່ນມານີ້ກໍມີຊ່ວຍເຂົ້າສານ ຊ່ວຍອາຫານພີ່ນ້ອງເອີຍ, ແລ້ວກໍຈະມີຄັ້ງຕໍ່ໄປ ເພິ່ນກໍຈະໄດ້ເວົ້າເລື່ອງສຸຂະອະນາໄມອີ່ຫຍັງຕ່າງໆ ເພິ່ນກໍຈະໄດ້ເຂົ້າມາຕື່ມ. ດີໃຈພີ່ນ້ອງ, ຖືວ່າພີ່ຕິກເນາະ, ຂໍເອີ້ນໃນນາມຊື່ຫຼິ້ນຂອງເພິ່ນ ເພິ່ນກໍພີ່ຕິກ. ໜ້າຕາກໍຄືກັບສາວຕິກເດ້ພີ່ນ້ອງເອີຍ, ຄືຊິແມ່ນເຊື້ອສາຍລາຍນ້ອງຄືກັນລະພີ່ນ້ອງເນາະ. ດັ່ງທີ່ບ່າວບຸນນຳໄດ້ເອົາຂຶ້ນໜ້າຈໍເນາະ, ກໍຖືວ່າພີ່ຕິກນີ້ກໍຖືວ່າໄດ້ແຕ່ງງານແລ້ວ ແລ້ວກໍມີລູກສາມຄົນລະເນາະ, ແລ້ວເພິ່ນກໍອະທິບາຍອີ່ຫຍັງຕ່າງໆ. ເພິ່ນກໍບອກວ່າເພິ່ນໄດ້ອອກມາຢູ່ບ້ານນີ້ນະ, ແຕ່ກີ້ກໍໃຊ້ຊີວິດຢູ່ໃນປ່າແບບເຜົ່າຕອງເຫຼືອງເຮົານີ້ແຫຼະ, ກໍເປັນກຸ່ມດຽວກັນ ພາສາອັນດຽວກັນພີ່ນ້ອງ, ແຕ່ວ່າຫ່າງກັນກໍໄລຍະ 100 ກວ່າປີລະ. ສະນັ້ນພາສາບາງຢ່າງກໍຈະມີການປ່ຽນແປງໃໝ່. ເພິ່ນກໍຍັງບອກວ່າກິນເຂົ້າເນາະ ຫຼືວ່າທານເຂົ້າ ຢູ່ທາງຝັ່ງລາວເຮົາຈະເອີ້ນວ່າຕອບແຕັບ, ຢູ່ຝັ່ງອັນໄທເນາະ ຈັງຫວັດນ່ານ, ເພິ່ນຢູ່ຈັງຫວັດນ່ານເດ້ພີ່ນ້ອງ. ເພິ່ນກໍວ່າຫຍັງ ເອີຢູ ເອີຢູ ແຕ່ວ່າເປັນຄຳສັບໃໝ່, ແຕ່ວ່າຄຳສັບເດີມໆ ເພິ່ນກໍຄົ້ນຄວ້າມາກໍຄືຕອບແຕັບແທ້ພີ່ນ້ອງ. ສະນັ້ນລະເພິ່ນວ່າ ໂອ້ ດີໃຈທີ່ໄດ້ມາຮອດມາເຖິງ ແລ້ວກໍໃຫ້ກຳລັງໃຈວ່າສູ້ຊົນ. ພີ່ຕິກນີ້ເພິ່ນໄດ້ອອກຈາກປ່ານີ້ອາຍຸ 8 ຂວບພີ່ນ້ອງເນາະ, 8 ຂວບແລ້ວມາເລີ່ມຕົ້ນເຂົ້າໂຮງຮຽນຈົນຈົບປະລິນຍາຕີເນາະ. ຕອນນີ້ກໍຖືວ່າມີວິຊາອາຊີບເຮັດ, ດຽວບ່າວບຸນນຳຈະໄດ້ພາທຸກຄົນໄປຢາມເບິ່ງພີ່ນ້ອງ, ເຮັດໄຮ່ໄຖນາອີ່ຫຍັງຕ່າງ ຖືວ່າເພິ່ນກໍລາຍງານວ່າຢູ່ເຜົ່າຕອງເຫຼືອງ ຫຼືວ່າເພິ່ນເອີ້ນມາລາບີເນາະ ຢູ່ຝັ່ງໄທນະ, ເພິ່ນວ່າມີຄົນຈົບສະເພາະປະລິນຍາຕີນີ້ເຖິງຫ້າຄົນລະພີ່ນ້ອງເອີຍເນາະ, ຫ້າຄົນ. ບ່າວບຸນນຳກໍດີໃຈ ປຶ້ມໃຈທີ່ສຸດພີ່ນ້ອງເນາະ, ດີໃຈຫຼາຍ. ເຊື່ອແນ່ວ່າເຜົ່າຕອງເຫຼືອງເຮົາຢູ່ທາງຝັ່ງນີ້ກໍຊິໄດ້ແມ່ນຕ້ອງມີສັກຄົນໜຶ່ງທີ່ວ່າໄດ້ຈົບ, ເພາະວ່າທາງອາຈານທີ່ວ່າອາຈານສີທົນນີ້ນະ ທີ່ວ່າເພິ່ນນຳພາຄະນະມານີ້ ກໍເປັນຜູ້ຈັດການ ຫຼືວ່າຢູ່ໃນ ບ່າວບຸນນຳກໍບໍ່ໄດ້ຖາມຕຳແໜ່ງຂອງເພິ່ນເນາະ ແຕ່ວ່າເພິ່ນກໍເປັນລະດັບອາຈານ ເປັນທີ່ວ່າຄະນະຮັບຜິດຊອບຢູ່ໃນໂຮງຮຽນມະຫາວິທະຍາໄລສຸພານຸວົງ ຢູ່ນະຄອນຫຼວງວຽງຈັນ ໂດຍທີ່ບ່າວບຸນນຳພາທຸກທ່ານໄປຢາມ ມີພາສາວຕິກ ພາອີ່ຫຍັງໄປຢາມເພື່ອນເນາະ ຄົນໜຶ່ງກໍຄື ປອ ສົມສັກເນາະ ກໍຖືວ່າເພິ່ນປະລິນຍາເອກ ສົມສັກ ເພິ່ນກໍເປັນຄະນະອຳນວຍການມະຫາວິທະຍາໄລຢູ່ສຸພານຸວົງຫັ້ນຄືກັນ ພີ່ນ້ອງເອີຍ. ກໍໄດ້ຝາກຝັງວ່າເລື່ອງນ້ອງເຕົ້າຈົບ ຫຼັງຈາກຈົບ ມ.7 ກໍຊິແມ່ນເອົາໄປເຂົ້າຢູ່ທີ່ມະຫາວິທະຍາໄລສຸພານຸວົງ ພີ່ນ້ອງ. ກໍຄືບ່າວບຸນນຳຈະເລັ່ງໃຫ້ທາງນ້ອງເຕົ້ານ້ອຍໄດ້ຮຽນພາສາອັງກິດ ແລ້ວກໍເລັ່ງໃສ່ສາຍນຳທ່ຽວເນາະ ເປັນສາຍທ່ອງທ່ຽວ ເພາະບ່າວບຸນນຳສ້າງທີ່ນີ້ໄວ້ເພື່ອພວກເຂົາ ໃຫ້ພວກເຂົາມາບໍລິຫານຕໍ່ໃນອະນາຄົດ. ພີ່ນ້ອງດີໃຈເນາະ ຖືວ່ານ້ອງເຕົ້ານ້ອຍນີ້ກຽມມີບ່ອນທີ່ຈະໄປຕໍ່ລະ. ໜ້າເສຍດາຍເດັກນ້ອຍສອງສາມຄົນ ແຕ່ກະບໍ່ເປັນຫຍັງ ຖ້າເອົາລຸ້ນລູກລຸ້ນຫຼານຂອງສາວລີຕໍ່ເນາະ. ຢ່າງໜ້ອຍກະໃຫ້ເອົາລູກສາວຂອງສາວລີ ກໍຄືນ້ອງເຕົ້ານ້ອຍໄປກ່ອນເນາະ. ຄືວ່າແຫຼະພີ່ນ້ອງເອີຍ ມາສົມທຽບເບິ່ງແລ້ວ ກໍຖືວ່າທຸກຢ່າງມັນຈະໄປໄດ້ດີລະ ຈະໄປໄດ້ດີ ເພາະວ່າທຸກຢ່າງມີທາງຮອງຮັບໝົດລະ ມີການທີ່ວ່າເຂົ້າອົກເຂົ້າໃຈກັນ. ສ່ວນນ້ອງເຕົ້າກໍຈົບປະຖົມກໍຈະຂຶ້ນມັດທະຍົມ ຈົບມັດທະຍົມກໍຄືບ່າວບຸນນຳຈະເອົາໄປເຂົ້າທີ່ໂຮງຮຽນມະຫາວິທະຍາໄລສຸພານຸວົງ ຢູ່ນະຄອນຫຼວງພະບາງ 5 ປີກໍຈົບປະລິນຍາຕີແລ້ວພີ່ນ້ອງ. ບ່າວບຸນນຳກໍຫວັງວ່ານ້ອງເຕົ້ານ້ອຍຄົງຈະຈົບແນ່ນອນ ແລ້ວກໍເວົ້າພາສາອັງກິດໃຫ້ມັນເກັ່ງໆເນາະ. ແນ່ນອນພີ່ນ້ອງ ບ່າວບຸນນຳຕ້ອງປັ້ນໃຫ້ນ້ອງເຕົ້ານ້ອຍໃຫ້ໄດ້ ແລ້ວກໍມາພັດທະນາ ເພາະຕ້ອງເລື່ອງຢູ່ທີ່ນີ້. ເຊື່ອຮອດຍາມນັ້ນເຮົາກໍເຖົ້າແກ່ ແລ້ວກໍມີແຕ່ແນະນຳອີ່ຫຍັງຕ່າງຊ່ອງທາງແນວໃດຊິດີຊິງາມ ພີ່ນ້ອງເອີຍເນາະ. ຫຼັງຈາກນັ້ນພີ່ນ້ອງເອີຍເນາະ ຫຼັງຈາກໂອ້ລົມກັນແລ້ວ ຫຼັງຈາກທີ່ວ່າພົບປະສັງສັນອີ່ຫຍັງຕ່າງ ເຂົາເຈົ້າກໍລົມກັນຮູ້ເລື່ອງເດ້ພີ່ນ້ອງ. ແມ່ເຖົ້າແພດ ແມ່ເຖົ້າແພດຫູໜວກ ແຕ່ວ່າເຂົາເຈົ້າກໍມີວິຊາການທີ່ວ່າລົມກ່ຽວກັບພາສາມືອີ່ຫຍັງຕ່າງ ກໍຖືວ່າ ໂອ້ ດີໃຈພີ່ນ້ອງເນາະ. ແຕ່ວ່າຈະໄດ້ມາອີກຕື່ມ ເພາະວ່າຈະໄດ້ນຳເອົາຄະນະທີ່ວ່າມາບູລະນະ ມາຊ່ວຍກັນເວົ້າເລື່ອງສົ່ງເສີມສຸຂະພາບ ເລື່ອງການສຶກສາອີ່ຫຍັງຕ່າງໆຕື່ມ. ກໍຖືວ່າເປັນແນວທາງທີ່ວ່າດີເດ້ພີ່ນ້ອງເນາະ. ຫຼັງຈາກນັ້ນ ທາງທີມງານເນາະ ເພິ່ນກໍໄດ້ເຊີນຊວນບ່າວບຸນນຳ ແລະ ສາວນົກໄປຮ່ວມຮັບປະທານອາຫານພີ່ນ້ອງ. ເພິ່ນກໍເປັນເຈົ້າມືອີກ ເພິ່ນກໍດີໃຈເດ້. ແລ້ວກໍເອົາເຟສເອົາລາຍອີ່ຫຍັງກັນໄວ້ຮຽບຮ້ອຍ. ເພິ່ນຢູ່ບ້ານ ມີທາງ ຢູ່ບ້ານຫຍັງກໍ ບໍ່ແມ່ນພູຟ້າບໍ? ເພິ່ນ ນາເກືອ ນາເກືອບໍ? ປະມານນັ້ນນະເນາະ. ເພາະວ່າໄດ້ໂທຫາທາງອາຈານພໍ່ໂທນ ຄຸນຂຸນເຂົາ ແລ້ວກໍລົມກັນອີ່ຫຍັງຕ່າງ ແລ້ວກໍໄດ້ເອົາເຟສເອົາລາຍອີ່ຫຍັງກັນໄປທີ່ຮຽບຮ້ອຍ. ມີໂອກາດກໍຊິໄດ້ໄປຢື້ໄປຢາມຫັ້ນແຫຼະພີ່ນ້ອງເນາະ. ກໍດີໃຈເປັນເຜົ່າຕົງເລື່ອງຄົນແລກເລີຍພີ່ນ້ອງເນາະ ພີ່ຕິກເນາະ ທີ່ວ່າເພິ່ນໄດ້ມາຮອດເຜົ່າຕົງເລື່ອງ. ບ່າວບຸນນຳກໍດີໃຈທີ່ສຸດພີ່ນ້ອງເອີຍ ທີ່ວ່າບໍ່ຖິ້ມກັນ. ເຂົາເຈົ້າກໍນຳເອົາເບິ່ງພີ່ນ້ອງເຜົ່າພັນກັນເນາະ ຕາມຫາຍາດອີ່ຫຍັງຕ່າງ ແມ່ນແທ້ພີ່ນ້ອງ ສົມດັ່ງຫວັງທີ່ເພິ່ນມາແທ້ໆ. ຖືວ່າດີໃຈເນາະ ແລ້ວກໍກິນເຂົ້າກິນນ້ຳ ແລ້ວກໍແຍກຍ້າຍເລີກລາກັນພີ່ນ້ອງເອີຍ. ອັນນີ້ກໍເປັນນິມິດໝາຍອັນດີຫັ້ນແຫຼະພີ່ນ້ອງເອີຍ. ກໍຖືວ່າ ໂອ້ ມີກຳລັງໃຈແຫຼະພີ່ນ້ອງ. ຢ່າງໜ້ອຍກໍມີພີ່ນ້ອງຢູ່ທາງພຸ້ນມາຢ້ຽມ. ຕອນບ່າວບຸນນຳໄປຫາພໍ່ໂທນຫັ້ນ ກໍຖືວ່າບໍ່ຮູ້ພີ່ນ້ອງ. ແລ້ວກະດຽວນີ້ຮູ້ກັນລະ ກະຊິໄດ້ໄປຢາມ ເພິ່ນກະເຊີນບ່າວບຸນນຳໄປຢາມອີກຄັ້ງ ກະຊິແມ່ນໄດ້ຂ້າມໄປທາງພູດູ່ນີ້ແຫຼະພີ່ນ້ອງເອີຍ. ດີໃຈຫຼາຍເນາະ ກະຊິມີແຕ່ແນວນັ້ນແຫຼະພີ່ນ້ອງເອີຍ. ບ່າວບຸນນຳກະຊິໄດ້ກຽມເນື້ອກຽມຕົວເດີນທາງໄປຫາແມ່ເຖົ້າມີເນາະ. ຫາແມ່ເຖົ້າມີເບິ່ງວ່າເປັນຈັ່ງໃດ. ຄົນເຖົ້າຄົນແກ່ທີ່ວ່າເຂົາເຈົ້າມັກວິຖີຊີວິດຢູ່ໃນປ່າ ເຮົາກໍຊິປ່ອຍໄປແຕ່ແນວນັ້ນ. ຜູ້ໃດເຈັບເປັນເຮົາກໍຈະໄປເບິ່ງ ຖ້າວ່າເປັນຈັ່ງໃດກໍບໍ່ໄຫວ ເຮົາກໍຈະຄ່ອຍໄປຕາມເອົາ. ແລ້ວລັກສະນະນີ້ ເພິ່ນເວົ້າໃຫ້ຟັງນີ້ ກໍຖືວ່າອັນນັ້ນເດ້ພີ່ນ້ອງ ກໍຖືວ່າອັນໜຶ່ງອັນດຽວກັນ. ແບບຜູ້ໃດທີ່ວ່າເຖົ້າແກ່ຢູ່ໃນປ່ານະ ເຂົາເຈົ້າຈະຖິ້ມກັນພີ່ນ້ອງ ເຂົາເຈົ້າຈະບໍ່ມີຄົນເບິ່ງກັນ ຄ້າຍໆຄືແບບດຽວກັນເລີຍ. ເຜົ່າຕົງເລິກຢູ່ພີ້ຄືກັນພີ່ນ້ອງເນາະ ຄົນເຖົ້າຄົນແກ່ນີ້ ຜູ້ໃດເປັນຮ້າຍນະ ເຂົາເຈົ້າຈະບໍ່ເບິ່ງກັນ ອັນດຽວກັນແຫຼະ. ສະນັ້ນແຫຼະ ເຂົາເປັນຫ່ວງ ພີ່ຕິກເຂົາເປັນຫ່ວງແບບນີ້ແຫຼະ ຝາກດູແລແດ່ ຄັນວ່າຄົນໃດທີ່ເຖົ້າແກ່ ຫຼືວ່າບໍ່ມີຍາດຫັ້ນນະ ເຂົາຈະບໍ່ເບິ່ງກັນຫັ້ນນະ. ສະນັ້ນແຫຼະ ກະຈະໄດ້ຮູ້ກ່ຽວກັບການວິຖີຊີວິດ ການອີ່ຫຍັງຕ່າງ ຄ້າຍໆກັນອີ່ຫຼີພີ່ນ້ອງ ຍອມຮັບເນາະ. ເຜົ່າຕົງເລິກເພິ່ນຄືກັນ ຢູ່ພີ້ຄືກັນ ຄັນວ່າເຈັບເປັນແລ້ວບໍ່ມັກເບິ່ງກັນ ນິໄສເປັນອັນດຽວກັນເລີຍພີ່ນ້ອງ. ເພິ່ນເປັນຫ່ວງແຕ່ໂຕນີ້ ໂດຍສະເພາະຄືແມ່ເຖົ້າແພດນີ້ ບໍ່ມີພີ່ບໍ່ມີນ້ອງແຮງປຸກ ພີ່ນ້ອງ ລູກເຕົ້າກະບໍ່ມີຫຍັງ ແຮງບໍ່ມີໃຜເບິ່ງເລີຍ ເປັນຮ້າຍແລ້ວກໍຖິ້ມເລີຍນະ. ກະຊິເປັນແບບນັ້ນ ກະຊິໄດ້ເບິ່ງກັນແນວນັ້ນແຫຼະພີ່ນ້ອງເອີຍເນາະ. ແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍເນາະ.